ສະບາຍດີທຸກຄົນ, ມື້ນີ້ກໍຈະພາມາສອນວິທີເຮັດຈາກຮູບທຳມະດາແບບນີ້ ກາຍເປັນຮູບວິດີໂອແບບນີ້. ຈະມີວິທີໃດແດ່ນັ້ນ ດຽວເຮົາເບິ່ງນຳກັນເລີຍ. ກ່ອນອື່ນເຮົາກໍເຂົ້າມາທີ່ Google ຫຼັງຈາກນັ້ນເຮົາກໍພິມຄຳວ່າ Meta AI ເມື່ອມາຮອດໜ້ານີ້ແລ້ວ ເຮົາກໍຄລິກເຂົ້າໄປເລີຍ. ໜ້າຕາທາງໃນກໍຈະເປັນແບບນີ້. ຮູບທີ່ເຮົາຈະເລືອກມາ generate ມື້ນີ້ກໍຄືຮູບນີ້ເລີຍ, ຮູບໝາກັບຮູບແມວ ຈະມາເຮັດເປັນພາບເຄື່ອນໄຫວໃນມື້ນີ້. ເມື່ອມາຮອດໜ້ານີ້ ກໍຈະໃຫ້ເຂົ້າສູ່ລະບົບກ່ອນ. ຫຼັງຈາກນັ້ນເຮົາກໍຄລິກເຂົ້າໄປເຂົ້າສູ່ລະບົບ. ຈາກນັ້ນເຮົາກໍລັອກອິນດ້ວຍ Facebook ຫຼືວ່າອີເມວກໍໄດ້. ສ່ວນເນັດເອງຈະເລືອກເປັນລັອກອິນດ້ວຍອີເມວ. ຫຼັງຈາກນັ້ນກໍໃສ່ວັນເດືອນປີເກີດຕາມທີ່ລະບຸບອກ. ສ້າງລະຫັດໃໝ່. ຫຼັງຈາກນັ້ນເລກລະຫັດຫົກໂຕກໍຈະສົ່ງເຂົ້າໄປຢູ່ໃນອີເມວຂອງເຮົາ ແລ້ວເຮົາກໍເອົາເລກຫົກໂຕນັ້ນມາກອກໃສ່ໃນນີ້ເລີຍ. ລະຫັດຜ່ານຢືນຢັນ. ເມື່ອເຮົາໄດ້ແລ້ວ ເຮົາກໍກອກໃສ່, ຫຼັງຈາກນັ້ນເຮົາກໍກົດຖັດໄປ. ເມື່ອເຮົາລັອກອິນ ຫຼືວ່າເຂົ້າສູ່ລະບົບສຳເລັດຮຽບຮ້ອຍແລ້ວ, ໃນແອັບນີ້ກໍສາມາດເຮັດໄດ້ຫຼາຍຢ່າງເລີຍນະທຸກຄົນ. ສ່ວນມື້ນີ້ແອັດເອງກໍຈະມາສອນວິທີເຮັດໃຫ້ຮູບທຳມະດາເປັນຮູບພາບເຄື່ອນໄຫວ. ກົດເຂົ້າໄປທີ່ເພີ່ມສື່. ຫຼັງຈາກນັ້ນເຮົາກໍເລືອກຮູບທີ່ເຮົາຕ້ອງການ ແລ້ວເຮົາກໍຂຽນຄຳສັ່ງວ່າ ສ້າງພາບເຄື່ອນໄຫວ. ຫຼັງຈາກນັ້ນເຮົາກໍກົດສົ່ງໄປເລີຍ. ລໍການປະມວນຜົນ. ເມື່ອປະມວນຜົນແລ້ວ ເຮົາກໍຈ້ຳເຂົ້າໄປເບິ່ງວິດີໂອເຮົາເລີຍ. ນີ້ເລີຍ, ໜ້າຕາກໍຈະອອກມາແບບນີ້. ເຮົາສາມາດໃຊ້ຄຳສັ່ງ ຫຼືວ່າຂຽນຢາກໃຫ້ເປັນຕາມທີ່ເຮົາຕ້ອງການໄດ້ເລີຍ. ຮູບທີໜຶ່ງຮຽບຮ້ອຍແລ້ວ, ເຮົາກໍຈະມາເປັນຮູບທີສອງເລີຍ, ເປັນຮູບແມວ. ເຮົາກໍເຮັດແບບດຽວກັນເລີຍ. ເຮົາກໍຈະຂຽນຄຳວ່າ ສ້າງພາບເຄື່ອນໄຫວ. ລໍການປະມວນຜົນ. ຫຼັງຈາກນັ້ນກໍຄລິກເບິ່ງວິດີໂອ ນີ້ເລີຍ ໜ້າຕາວິດີໂອພາບເຄື່ອນໄຫວເຮົາກໍຈະເປັນແບບນີ້. ໂຕນີ້ຈະເປັນການສ້າງພາບເຄື່ອນໄຫວແບບທຳມະດາ ຈະໃຫ້ AI ປະມວນຜົນໃຫ້ແບບຕາມທີ່ບໍ່ໄດ້ຂຽນຫຍັງເລີຍເນາະທຸກຄົນ ໃຫ້ AI ປະເມີນຜົນໃຫ້ແບບນີ້ເລີຍ ກໍຈະໄດ້ຮູບ ຫຼືວ່າວິດີໂອມາແບບນີ້ເລີຍ. ເມື່ອເຮົາສ້າງພາບເຄື່ອນໄຫວຮຽບຮ້ອຍແລ້ວ ເຮົາກໍສາມາດດາວໂຫຼດໄດ້ເລີຍ. ຄລິກດາວໂຫຼດ. ຕໍ່ມາກໍຈະມາສ້າງເປັນພາບເຄື່ອນໄຫວອີກຄັ້ງໜຶ່ງ ເປັນຮູບໝາຄືເກົ່າ ແຕ່ຈະໃຊ້ຄຳສັ່ງຂຽນເພີ່ມເຕີມຂຶ້ນອີກ ສ້າງພາບເຄື່ອນໄຫວໝານອນຫຼັບ. ລໍການປະມວນຜົນ. ວິດີໂອທີ່ໄດ້ມາກໍເປັນແບບນີ້ເນາະທຸກຄົນ ນີ້ເລີຍ ຈາກທີ່ສ້າງໄປ. ເມື່ອເຮົາໄດ້ວິດີໂອຕາມທີ່ເຮົາຕ້ອງການແລ້ວ ເຮົາກໍຄລິກດາວໂຫຼດເລີຍ ແລ້ວວິດີໂອຂອງເຮົາກໍຈະເພີ່ມເຂົ້າແກລເລີຣີໂດຍອັດຕະໂນມັດເລີຍ. ມາຮອດນີ້ ວິດີໂອນີ້ກໍໄດ້ສິ້ນສຸດລົງແລ້ວເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ຕິດຕາມກັນເດີ້. ຂອບໃຈຫຼາຍ ບາຍບາຍ.